ສະບາຍດີ ສະບາຍດີ. ດັງໄຟເສັດອັນນັ້ນກິນ. ໂອ້ ແກງກະບັງພຸ້ນ ນ້ອງສີພະຈັນ. ເຮັດຫຍັງຫັ້ນນະ? ເອົານ້ຳໄປເຮັດຫຍັງນະ ສີພະຈັນ? ໂອ້ ຕັກຂຶ້ນເຮືອນ. ສະບາຍດີ. ສະບາຍດີ ສະບາຍດີ. ພຸ້ນ ທາງພໍ່ລຸງຫາ ທາງບ່າວລຳພັນ ສະບາຍດີ. ບ່າວລຳພັນ ຢູ່ດີມີແຮງຢູ່ເນາະ. ໂດຍ ໂດຍ. ເປັນແນວໃດ ຄັນໄຮ່ຄັນນາ? ກະ ບໍ່ໄດ້ຂາດບໍ່? ໂດຍ ໂດຍ. ບໍ່ໄດ້ຂາດເນາະ. ບໍ່ໄດ້ຂາດ ແຕ່ໃສ່ກະສອບ. ໃສ່ກະສອບເບິດແລ້ວບໍ່? ໂດຍ ໂດຍ. ບຸກບືນເນາະ. ໂດຍ. ບຸກບືນໃສ່ເນາະ. ກະເສີມຄັນໃໝ່. ມື້ນີ້ກະເຂົ້າມາຕິດຕາມເບິ່ງເນາະ. ໂດຍ. ແລ້ວມາອັບເດດເນາະ. ໂດຍ. ແລ້ວເບິດແລ້ວບໍ່ຄັນນະ? ໂດຍ ແລ້ວ. ໝັ້ນໃຈຢູ່ບໍ່? ກະໝັ້ນໃຈແດ່. ໝັ້ນໃຈເນາະ. ໂດຍ ໂດຍ. ກະຍັງຊິເສີມອີກ ໄປເລື້ອຍ. ຊິເສີມອີກ. ໂດຍ. ເສີມບ່ອນຂາດຫັ້ນແຫຼະ. ໂອ້ ເຮັດເສີມຄັນບັກໃຫຍ່ບັກໃຫຍ່ເລີຍຢູ່ນີ້ຫະ. ໂດຍ ໂດຍ. ພຸ້ນພີ່ນ້ອງເອີຍ ແນມໄປເຮັດເພິ່ນເສີມຄັນບັກໃຫຍ່ ບໍ່ ມັນຂາດເລີຍເນາະ. ໂດຍ. ນ້ຳນີ້ມັນຂາດໄປທາງໃດບັດນີ້? ບັດນີ້ກະມັນອອກນີ້ທາງ ບ່ອນເຮົາພາກັນ ລະບາຍນີ້ ວາງແຜນເຮັດໄວ້ຫັ້ນບໍ່? ບ່ອນລະບາຍນີ້. ໂອ້ ຍັງບໍ່ຂາດ. ໂອ້ ຝົນບໍ່ຕົກກະຍັງໄຫຼມາເລື້ອຍໆ. ໂອ້ ໂດຍ ໂດຍ ໂດຍ. ນີ້ກະ ບັດນ້ອງລຸຍກັບແມ່ໄປທາງໃດ? ກະໄປຫາກິນ. ໄປຫາຢູ່ຫາກິນ. ໂດຍ. ຫາເຫັດບໍ່? ເຫັດປວກອອກຢູ່ບໍ່? ບໍ່ເຫັນອອກ. ບໍ່ເຫັນອອກເນາະ. ໂດຍ. ອັນນີ້ກະໄປຫາກິນຄືກັນ. ໂອ້ ຫາກະມາແຕ່ຫາກິນເນາະ. ໂດຍ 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 ໄປຄົນລະທາງ. ດີ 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 ດີ. ອັນນີ້ກະໄປຫາສະປາ. ໃຜໄປຫາສະປາ? ໂດຍ ອັນນັ້ນໄປຫາຂຸດຈີຫຼໍ. ອໍ ອັນນ່າ ກຸ່ມນີ້ໄປຫາສະປາ. ໂດຍ. ໄດ້ຢູ່ບໍ່ແຫຼະສະປາຫະ? ກະໄດ້. ຫຶ? ໄດ້ໜ້ອຍໜຶ່ງ ນະ. ໂດຍ. ໂອ້ ນີ້ໃສ່ ໄປເບິ່ງກ່ອນໄປ. ໂອ້ ປາຫຍັງຫັ້ນນະ? ອັນນີ້ຊິແກງນະເນາະ. ໂດຍ. ນີ້ພີ່ນ້ອງເອີຍ ພໍໄດ້ກິນຢູ່ ລອບໜຶ່ງນີ້. ນີ້ ປາດຸກບໍ່ນີ້? ໂດຍ. ພີ່ນ້ອງເອີຍ ນ້ຳເພິ່ນຂັງໄວ້ເນາະ ປາຊິວປານີ້ເນາະ. ໂດຍ. ປາເຂັງເນາະ. ໂດຍ. ນີ້ ມາເຮືອນຊານເພິ່ນກໍໂອເຄຢູ່ພີ່ນ້ອງນີ້ ແຫ້ງດີເນາະ ສະອາດດີເນາະ. ຄືເກົ່າພີ່ນ້ອງເອີຍ ເພິ່ນກໍຍັງບໍ່ໄດ້ໃຊ້ຄືເກົ່າບໍ່ນີ້? ຜ້າຫົ່ມນີ້ຍັງຄືເກົ່າພີ່ນ້ອງເອີຍ. ໂອ້ ກໍໃຊ້ຄືກັນ. ໃຊ້ຄືກັນບໍ່? ໂດຍ ໂດຍ. ຍັງໃຊ້ຜ້າຫົ່ມຂາດຢູ່ເນາະ. ອີດູຕົ້ນມັນບໍ່ ຫຼືແນວໃດ ຫຼືວ່າຢ້ານມັນເກົ່າ? ຢ້ານມັນເກົ່າ ເນາະ ແພງມັນເນາະ. ໂດຍ. ເນາະ ພີ່ນ້ອງເອີຍ ແພງພຸ້ນນະ ຢ້ານມັນເກົ່າ. ຄືວ່າມື້ນີ້ກະມີຂ່າວດີຊິມາແຈ້ງເດີ. ເອົາ ຊິມາພີ້ ແນວມາພີ້. ໃສ່ລູກເຕົ້າລູກເມຍ. ໂອ້ ສາວ ແຈ້ງແຕ່ເຈົ້າກໍໄດ້ເດີ. ໂດຍ ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ. ຫຼັງຈາກສອງສາມມື້ພີ່ນ້ອງເອີຍ ນ້ຳຖ້ວມບ້ານເນາະ ກໍບໍ່ໄດ້ເຂົ້າມາອັບເດດທາງຄອບຄົວພໍ່ລຸງຫາເນາະ ກະໄລຍະທາງກະໄກແດ່ ຝົນຕົກກະເປື້ອນໆ ແລ້ວກະນ້ຳຖ້ວມບ້ານແດ່ ກະບໍ່ໄດ້ມາເນາະພີ່ນ້ອງເນາະ. ກະເລີຍມາມື້ນີ້ພີ່ນ້ອງເອີຍເນາະ ກະເຂົ້າມາອັບເດດເບິ່ງເນາະ ຄອບຄົວເຮືອນຊານເພິ່ນ ຫຼັງຈາກທີ່ວ່າລະເດີນທາງກັບມາຮອດເນາະ ກະມາຫາສູ່ເພິ່ນເລີຍເນາະ ຈົນບໍ່ໄດ້ແວະເຂົ້າກະຕ໊ອບເນາະພີ່ນ້ອງເນາະ. ກໍເລີຍວ່າເດີນທາງມາຫາສູ່ເພິ່ນກ່ອນເນາະພີ່ນ້ອງເນາະ. ກະສອງສາມມື້ພີ່ນ້ອງເອີຍ ບໍ່ໄດ້ລົງຄລິບ ເພາະວ່າສັນຍານອິນເຕີເນັດກໍບໍ່ດີເນາະ ແລ້ວກະໄຟຟ້າເຂົາກໍຕັດເນາະ ບ້ານນ້ຳຖ້ວມພີ່ນ້ອງເອີຍ ເຂົາຕັດເບິດເນາະ ໄຟຟ້າຍັງບໍ່ມາ. ມື້ນີ້ກະໄດ້ມາຊາດແບັດເນາະ ຕັ້ງແຕ່ເຊົ້າ ເຕັມແລ້ວກໍຈັ່ງໄດ້ເຂົ້າມາຫາເພິ່ນເນາະພີ່ນ້ອງນີ້ ຊາດແບັດ ຮອດເຮືອນຮອດຊານຊະເພິ່ນກະພຸ້ນ ນ້ອງໆເພິ່ນ ທັງນ້ອງສີພະຈັນ ນ້ອງສຸ້ຍ ນ້ອງເພັດສະໝອນ ພາກັນເຮັດຫຍັງຫັ້ນນະ? ຮະ? ດັງໄຟຊິເຮັດຫຍັງກິນ? ໜໍ່ໄມ້. ໂອ້ ສະບາຍດີ. ສະບາຍດີ. ດັງໄຟເສັດອັນນັ້ນກິນ. ໂອ້ ແກງກະບັງພຸ້ນ ນ້ອງສີພະຈັນ. ເຮັດຫຍັງຫັ້ນນະ? ເອົານ້ຳໄປເຮັດຫຍັງນະ ສີພະຈັນ? ໂອ້ ຕັກຂຶ້ນເຮືອນ. ສະບາຍດີ. ສະບາຍດີ ສະບາຍດີ. ພຸ້ນ ທາງພໍ່ລຸງຫາ ທາງບ່າວລຳພັນ ສະບາຍດີ. ບ່າວລຳພັນ ຢູ່ດີມີແຮງຢູ່ເນາະ. ໂດຍ ໂດຍ. ເປັນແນວໃດ ຄັນໄຮ່ຄັນນາ? ກະ ບໍ່ໄດ້ຂາດບໍ່? ໂດຍ ໂດຍ. ບໍ່ໄດ້ຂາດເນາະ. ບໍ່ໄດ້ຂາດ ແຕ່ໃສ່ກະສອບ. ໃສ່ກະສອບເບິດແລ້ວບໍ່? ໂດຍ ໂດຍ. ບຸກບືນເນາະ. ໂດຍ. ບຸກບືນໃສ່ເນາະ. ເສີມຄັນໃໝ່. ມື້ນີ້ກະເຂົ້າມາຕິດຕາມເບິ່ງເນາະ. ໂດຍ. ແລ້ວມາອັບເດດເນາະ. ໂດຍ. ແລ້ວເບິດແລ້ວບໍ່ຄັນນະ? ໂດຍ ແລ້ວ. ໝັ້ນໃຈຢູ່ບໍ່? ກະໝັ້ນໃຈແດ່. ໝັ້ນໃຈເນາະ. ໂດຍ ໂດຍ ກະຍັງຊິເສີມອີກ ໄປເລື້ອຍ. ຊິເສີມອີກ. ໂດຍ ເສີມບ່ອນຂາດຫັ້ນແຫຼະ. ໂອ້ ເຮັດເສີມຄັນບັກໃຫຍ່ບັກໃຫຍ່ເລີຍນີ້ຫະ. ໂດຍ ໂດຍ. ພຸ້ນພີ່ນ້ອງເອີຍ ແນມໄປເຮັດເພິ່ນເສີມຄັນບັກໃຫຍ່ ບໍ່ ມັນຂາດເລີຍເນາະ. ໂດຍ. ນ້ຳນີ້ມັນຂາດໄປທາງໃດບັດນີ້? ບັດນີ້ກະມັນອອກນີ້ທາງ ບ່ອນເຮົາພາກັນ ລະບາຍນີ້ ວາງແຜນເຮັດໄວ້ຫັ້ນບໍ່? ນີ້ບ່ອນລະບາຍນີ້. ໂອ້ ຍັງບໍ່ຂາດ. ຝົນບໍ່ຕົກກະຍັງໄຫຼມາເລື້ອຍໆ. ໂອ້ ໂດຍ ໂດຍ ໂດຍ. ນີ້ກະດີໃຈແຫຼະ ມີຄັນກະບໍ່ໄດ້ຂາດ. ບັດນ້ອງລຸ້ຍກັບແມ່ໄປທາງໃດ? ກະໄປຫາກິນ. ໄປຫາຢູ່ຫາກິນ. ໂດຍ. ຫາເຫັດບໍ່? ເຫັດປວກອອກຢູ່ບໍ່? ບໍ່ເຫັນອອກ. ບໍ່ເຫັນອອກເນາະ. ໂດຍ ອັນນີ້ກະໄປຫາກິນຄືກັນ. ໂອ້ ຫາກະມາແຕ່ຫາກິນເນາະ. ໂດຍ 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 ໄປຄົນລະທາງ. ດີ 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 ດີ. ອັນນີ້ກະໄປຫາສະປາ. ໃຜໄປຫາສະປາ? ໂດຍ ອັນນັ້ນໄປຫາຂຸດກິລໍ. ອໍ ອັນນ່າ ກຸ່ມນີ້ໄປຫາສະປາ. ໂດຍ. ໄດ້ຢູ່ບໍ່ແຫຼະສະປາຫະ? ກະໄດ້. ຫຶ? ໄດ້ໜ້ອຍໜຶ່ງ ນະ. ໂດຍ. ໂອ້ ໃນໃສ ໄປເບິ່ງກ່ອນໄປ ໄປໃສລຸ້ຍ ນ້ອງສຸຍ. ອັນນີ້ເດີນໄປນຳ. ໂອ້ ອັນນີ້ບີແຕກແລ້ວ ລໍ້ຢູ່ນີ້. ອັນນັ້ນໃສ່ ໂອ້ ໃສ່ແຕກ. ໂດຍ. ບາດນີ້ໄປປ່ຽນແລ້ວບໍ່? ຂຶ້ນໄປຈອດ ໄປເບິ່ງປາກ່ອນພີ່ນ້ອງເອີຍ. ໂອ້ ຫຼັງຈາກບໍ່ໄດ້ມາສາມສີ່ມື້ພີ່ນ້ອງເອີຍ ພຸ້ນ ເອົານ້ຳຂຶ້ນເຮືອນເນາະ. ອຸ ຊົນ ໂອ້ ປາຫຍັງຫັ້ນນະ? ອັນນີ້ຊິແກງນະເນາະ. ໂດຍ. ນີ້ພີ່ນ້ອງເອີຍ ພໍໄດ້ກິນຢູ່ ລອບໜຶ່ງນີ້. ນີ້ ປາດຸກບໍ່ນີ້? ໂດຍ. ພີ່ນ້ອງເອີຍ ນ້ຳເພິ່ນຂັງໄວ້ເນາະ ປາຊິວປານີ້ເນາະ. ໂດຍ. ປາເຂັງເນາະ. ໂດຍ. ນີ້ ມາເຮືອນຊານເພິ່ນກໍໂອເຄຢູ່ພີ່ນ້ອງນີ້ ແຫ້ງດີເນາະ ສະອາດດີເນາະ. ຄືເກົ່າພີ່ນ້ອງເອີຍ ເພິ່ນກໍຍັງບໍ່ໄດ້ໃຊ້ຄືເກົ່າບໍ່ນີ້? ຜ້າຫົ່ມນີ້ຍັງຄືເກົ່າພີ່ນ້ອງເອີຍ. ບໍ່ ກໍໃຊ້ຄືກັນ. ໃຊ້ຄືກັນບໍ່? ໂດຍ ໂດຍ. ຍັງໃຊ້ຜ້າຫົ່ມຂາດຢູ່ເນາະ. ອີດູຕົ້ນມັນບໍ່ ຫຼືແນວໃດ ຫຼືວ່າຢ້ານມັນເກົ່າ? ຢ້ານມັນເກົ່າ ເນາະ ແພງມັນເນາະ. ໂດຍ. ເນາະ ພີ່ນ້ອງເອີຍ ແພງ ເພິ່ນວ່າຢ້ານມັນເກົ່າ ບໍ່ເຄີຍໄດ້ວ່າຊັ້ນຊະ ຂອງໃໝ່. ໂດຍ ໂດຍ ໂດຍ. ອັນນີ້ກໍໃຜເອົາໃຫ້ແຕ່ກີ້ ຜ້າຫົ່ມນີ້? ຜ້າຫົ່ມອັນນີ້ບໍ່? ກໍຄົນແຖວບ້ານນີ້ແຫຼະ. ເຂົາໃຫ້ກໍເລີຍແພງມັນ. ໂດຍ ກໍໃຊ້ໄປ ມັນໜາວກໍເອົາມາໃຫ້ລູກໃຊ້ເດີ. ໂດຍ ຊື້ມາໃຫ້ ໂດຍ ໃຊ້ເນາະ. ໂດຍ. ໄປຫາເລາະເບິ່ງເຂົ້າບາດນີ້ພີ່ນ້ອງເອີຍ. ອໍ ຫຼັງເຂົ້າມາ ຈາກເຂົ້າມາອັບເດດກໍຊິໄປເລາະເບິ່ງເຂົ້າເພິ່ນກ່ອນພີ່ນ້ອງເອີຍ. ເຂົ້ານີ້ກະວ່າ ຖ້າພາຍຸບໍ່ເຂົ້າອີກບັດນີ້ເນາະ ຄືຊິງາມຢູ່ພີ່ນ້ອງເອີຍ. ກໍງາມຢູ່ເດ້ ໃບກໍຂຽວຂຶ້ນຢູ່ເນາະ. ໄປເບິ່ງເພິ່ນເຮັດຄັນກ່ອນພີ່ນ້ອງ. ຕົວຢາກຕາຍພຸ້ນແຫຼະເນາະ ດິນຊາຍ. ອັນນ່າ ເຮັດຕ້ອນໃສ່ນີ້ເດີ. ໂດຍ ໂດຍ. ເຮັດຄືຫຼີ່ນີ້ ເວລານ້ຳມັນມານີ້ ມັນຊິມີປາຢູ່ທາງນີ້? ມີເດ້. ມີບໍ່? ໂດຍ. ມີແຫຼະ ເຮັດຫຼີ່ເດີ. ໂດຍ ມັນຂຶ້ນມາຢູ່ພີ້ ມັນເຄີຍຄ້າງໄວ້. ມີຫຼາຍປາ. ແລະນ້ຳນີ້ມັນອອກທາງໃດ? ເອົາ ຂໍຖາມແດ່. ນ້ຳນີ້ບໍ່? ຊິໃຫ້ອອກທາງພີ້. ທາງນັ້ນຈະອັດແລ້ວບໍ່? ອັດແລ້ວ. ແລ້ວໃຫ້ມັນອອກພີ້ເດີ. ໂດຍ ໂດຍ. ໃຫ້ມັນອອກພີ້ ແລ້ວກະເຈົ້າສານຫຼີ່ໃສ່ບ່ອນ ໂດຍ ໂດຍ ນ້ຳເວລາຝົນຕົກມາແລ້ວມັນຊິລົ້ນໄຮ່ລົ້ນຄັນ ແລ້ວມັນອອກມາຢູ່ພີ້ ເອົາກໍບໍ່ເບິດປານີ້. ໂດຍ. ຈະເຮັດເປັນບໍ່ຫຼີ່? ເຮັດເດີ ໂດຍ ຈະສານເຮັດເດີ ເພາະວ່າອັນທາງອັນແມ່ຕູ້ເພິ່ນວ່າ ອັນທາງອັນບ້ານອັນໂຄກໃຫຍ່ເພິ່ນເຮັດເນາະ ເພິ່ນເບິ່ງໃນຄລິບເພິ່ນວ່າ ໂອ້ ເຂົາເຮັດຫຼີນີ້ໄດ້ຂະໜາດນະ ແບບດຽວກັບເຈົ້ານີ້ ຫ້ອມນ້ຳເພິ່ນວ່າເດີ. ເຮັດໃສ່ໂລດເດີ ສານ ເມຍເຈົ້າສານເປັນບໍ່? ຫຶ ມີແຕ່ເຈົ້າເນາະ. ນີ້ພີ່ນ້ອງເອີຍ ໂອ້ ນ້ຳຫຼາຍແລ້ວບາດນີ້ເນາະ. ມື້ນັ້ນກໍລຸຄືກັນບໍ່ມື້ນັ້ນ? ຝົນຕົກແຮງໆມື້ນັ້ນໃດ. ໂອ້ ນີ້ຫຍ້ານີ້ເນາະ ຫຍ້າຍັງຫຼາຍຢູ່. ໂອ້ ແດງແລ້ວບາດນີ້ເຂົ້າ ເບິດຜຸຍແລ້ວເນາະ. ບໍ່ເປັນຫຍັງ ກໍພໍດີເລີຍແຫຼະ ເບິດຜຸຍກໍໄດ້. ຊິມາແຈ້ງຂ່າວດີພໍດີເລີຍ. ໂອ້ ລຸໂຕນີ້ເລີຍມັນເຮັດ ບັກກໍເລິກເລີຍນີ້ຫະ. ໂດຍ ເລິກນີ້ ຊ່ຳນີ້. ຂະໜາດນີ້ພັງອັນນັ້ນຫຼັກກັນຍັງ ໂອ້ ມັນໄປຫຼັກ ພັງຫຼັກອັນນີ້ນີ້ ໂດຍ ກະບວນຫຼັກແດນ ເລິກ ປະໂທ ເລິກ ອັນນີ້ມັນກໍໄປອີກແລ້ວນີ້. ກໍໄປກໍຍັງໄຄແນ່ວ່າ ເຮັດຫຼີໃສ່ນີ້ບໍ່ໄດ້ບໍ່ຊະເອົາ ຫຼືວ່າຊິໄປເຮັດຢູ່ພຸ້ນ? ເຮັດຢູ່ນີ້ ຫຶ ຫຼີໃດ ໂດຍ ຈະສານແລ້ວກັນໃຫ້ນ້ຳມັນຕົກ. ໂດຍ ເອົາຊີ້ກໍໄດ້ນີ້ ເຈົ້າຊິເຮັດແບບໃດຫຼີ ແບບເຮັດແບບໃດ ເຮັດເປັນບໍ່ ເຮັດຕອນເຮັດຫຼີ? ອັນນັ້ນສານອັນນັ້ນບໍ່? ເປັນອັນນັ້ນ ຜ້າກະຕາດ ແລ້ວກໍເອົາໃສ່ອັນແຍງ ຫຼືວ່າໃສ່ແຍງໃສ່ ແລ້ວກໍເວລາມັນມາແລ້ວໃຫ້ມັນເຂົ້າຫ້ອມດຽວນະ. ໂດຍ ໂດຍ ເຮັດເປັນແມ່ນບໍ່? ໂດຍ ເພິ່ນກໍວ່າ ອັນ ຊິແນະນຳເຈົ້າຜູ້ນີ້ເລີຍ ທາງແມ່ຕູ້ເດີ. ໂດຍ ໂດຍ ຈັກມື້ແລ້ວຝົນບໍ່ໄດ້ຕົກນີ້ເຈົ້າວ່າ? ກະສອງສາມມື້ນີ້ ສອງສາມມື້ເນາະ. ໂດຍ ໂດຍ ສາມມື້ສີ່ມື້ໄດ້ບໍ່? ໂດຍ ໄດ້. ແລ້ວນີ້ດິນຊາຍມັນພັດມາໂຮມຈາກໜ້າບຸ້ງຈົນກາຍເປັນສູງເລີຍເນາະນີ້. ໂດຍ ຊາຍນີ້ ອໍ ຈະຕ້ອງເອົາຊາຍໂຕນີ້ອອກນີ້. ໂດຍ ເອົາຊາຍໂຕນັ້ນອອກມາຖົມນີ້. ໂດຍ ຫຼືວ່າຊິເຮັດຈັ່ງໃດຕໍ່ລະບາດນີ້? ມັນລຸນີ້ເນາະ. ໂດຍ ມັນລຸໂຄ້ງຄັນໄປພຸ້ນບໍ່? ໂດຍ ໂດຍ ໂອ້ຍ ພີ່ນ້ອງເອີຍ ເຮັດກໍພໍກັນພໍນ້ຳຢູ່ກ່ອນ. ສອບເບິດແລ້ວບໍ່ ຫຼືວ່າຍັງ? ສອບໝົດ. ຮະ? ໝົດ. ຍັງຊິເອົາຢູ່ບໍ່ກະສອບ? ເອົາອີກ. ອັນນີ້ມັນຖົມແລ້ວນະ. ອໍ ເລິກເລີຍ ຢູ່ນີ້ແຫຼະເລິກເລີຍ. ບໍ່ຍອມເດີພີ່ນ້ອງເອີຍ. ນ້ຳ ນ້ຳຕົວນັ້ນກໍມາຍູ້ມາໃສ່ ບັດນີ້ໃສ່ມັນອອກໃສອີກບັດນີ້ ມັນມາອີກຮອບສອງຮອບສາມນີ້. ບ່ອນເກົ່າຫັ້ນ. ອັນນີ້ຊິຕາຍແຕ່ເຮັດແລ້ວເນາະພີ່ນ້ອງເນາະ. ໂດຍ ເອີຍເນາະ ໄປເລາະເບິ່ງອີກ ເລາະເບິ່ງເຂົ້າກ່ອນ ຊິໄປທາງໃດລະບາດຂ້ອຍນີ້ ຊິຍ່າງໄປນຳເພິ່ນກ່ອນພີ່ນ້ອງ. ມີແຕ່ກະສອບນີ້ເນາະ. ໂດຍ ກະສອບ. ບັດໜ້ານີ້ຫັ້ນນີ້ບໍ່ຄ້າງນ້ຳເນາະ. ໂດຍ ບໍ່ ໂອ້ ຂາດໃນຫັ້ນ ຂາດໃນຫັ້ນອີກ. ໂດຍ ໂອ້ ໜ້າດິນຊາຍມັນເປື່ອຍເຫຼັ້ມໆໄປເລີຍ. ຄັນວ່າອັນນັ້ນມັນຂາດ. ຝົນຕົກໃສ່ ເຮັດຍາກເນາະ. ໂດຍ ມີແຕ່ຂຸດຮ່ອມ ອັນນັ້ນ ຮ່ອມນ້ຳໄປແຫຼະເນາະ. ໄຫຼມາທີ່ ໄຫຼເບິດທຸກໝ່ອງທຸກບ່ອນເນາະ. ອັດໄວ້ທີ່ພຸ້ນແຫຼະ ໄຫຼພຸ້ນນອກຢູ່ພຸ້ນ. ຢູ່ນີ້ນັ້ນໄຫຼມາຫຼາຍ. ບໍ່ໄດ້ດຳຕົວນີ້ ກໍຊິເອົາໄປດິນຫັ້ນນະ. ໂອ້ ເວລາມັນ ໃສ່ດິນຢູ່ນີ້ເນາະ. ໂດຍ ໂດຍ ໃສ່ຕົວນີ້. ແຖວນີ້ບໍ່ໄດ້ຂາດບໍ່ຄັນນີ້? ເອົາຢູ່ນີ້ແຫຼະ. ວາງນີ້ ຂາດຢູ່ນີ້ຈຸດ ເລິກເຕີບຢູ່ນີ້ ຂາດອີກ. ໂດຍ ເພາະຕອນນັ້ນກໍບ່ອນກໍອັນນັ້ນ ບ່ອນນ້ຳ ບ່ອນເປັງຫັ້ນ. ນັ້ນແຫຼະ ມີຢູ່ເນາະ ນ້ຳກໍເນາະພີ່. ໂດຍ ມີ. ໃສ່ປຸຍໄດ້ບໍ່ນີ້? ໄດ້. ໄດ້ບໍ່ບັດນີ້? ໂດຍ. ມັນບໍ່ຂາດໄປບໍ່? ແປງໃໝ່ກໍບໍ່ຂາດດອກ. ນີ້ ລະບາຍແບບນີ້. ໃຫ້ຄັນນັ້ນລຸໄມ້ຄືເກົ່າບໍ່? ພີ່ນ້ອງເອີຍ ເພິ່ນກໍເຮັດຄັນໃຫຍ່ຢູ່ພຸ້ນ. ໃສ ໃສ ຖົມມັນເຮັດຈັກມື້ອັນນີ້? ເຮັດໃຫຍ່ອີ່ຫຼີນີ້. ເຈົ້າເຮັດຢູ່ນີ້ມັນກໍໄປຄາບ່ອນໃໝ່ເຮີ້ຍ. ເຈົ້າບໍ່ເຮັດບ່ອນລະບາຍນ້ຳ? ບໍ່ ນີ້ມັນ ນີ້ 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 ຊິລະບາຍອອກມາພີ້. ນີ້ມັນໄຫຼມາພີ້ແລ້ວ ເວລານ້ຳເຕັມຢູ່ນີ້ ມັນໄຫຼມາອັນນີ້ເລີຍ ລະບາຍອອກນອກ. ເອີ ລະບາຍອອກພຸ້ນ. ໂດຍ ໂດຍ. ອັນນັ້ນຈັ່ງບໍ່ຂາດເລີຍ. ເອີ ໂອ້ ນ້ຳຈົນເຕັມຢູ່ນີ້. ເອີ ນີ້ພີ່ນ້ອງເອີຍ ຕອນຝົນຕົກແຮງຫັ້ນ ກໍໄຄມັນ ໄຮ່ເຂົານີ້ບໍ່ຢູ່ເລີຍເນາະ ໄຮ່ນະ. ບໍ່ຢູ່ ຂະໜາດໄຫຼມາແຕ່ພຸ້ນແຮງກໍນີ້ມັນອອກຢູ່ນີ້ ລະບາຍຢູ່ນີ້. ມີແຕ່ວ່າປີໜ້າແຫຼະ ເຮັດໂຕນັ້ນໂລດສູງໆໄວ້ແຫຼະ ມັນອອກບ່ອນນັ້ນນະ. ເຮັດຂຸດຮ່ອງໄວ້ຮອບ ໂດຍ ຂ້າງມັນ. ຖ້າວ່າເຮົາຊິໃສ່ປຸຍກໍຍາກໄດ໋ນີ້. ໂດຍ ໂດຍ. ເວລາ ຕົວຢ່າງຊິເອົາຄັນໃຫຍ່ສ່ຳນີ້ແຫຼະ. ເອີ ຊິເອົາຕົວຢ່າງເລີຍສ່ຳນັ້ນ. ໂດຍ ຄັນຕົວນີ້ຈັ່ງນ້ຳອອກນອກ. ເອີ ແລ້ວເຮັດຄັນຂ້າງໆນອກພຸ້ນ. ກໍຊິເຮັດໃຫ້ມັນອອກແຄມໆຕົວນັ້ນ. ເອີ ແຄມເບື້ອງນັ້ນ. ເອີ ເຮັດສອງແຄມເນາະ. ໂດຍ ໂດຍ. ແລ້ວຊິລົງໄວ້ນີ້ໃຫ້ນ້ຳເຂົາລະ ເອີ ໃຫ້ມັນໄຫຼໄປພຸ້ນ ເບື້ອງນັ້ນ. ຝົນບໍ່ໄດ້ຕົກ 3-4 ມື້ແລ້ວ ກໍນ້ຳມັນກໍຢາກແຫ້ງຢູ່ເນາະ. ໂດຍ ໂດຍ. ແຕ່ມັນມີແຕ່ນ້ຳມັນຊຶມໄຮ່ຊຶມຄັນເຂົ້າມາໄຮ່ນີ້. ໂດຍ. ໄຮ່ນີ້ກໍບໍ່ຢູ່ໄຮ່ນີ້. ບໍ່ຢູ່. ນີ້ ເລື່ອງ ພຸ້ນແຮ່ງໄຫຼໄປ ຂາດບ່ອນນີ້ຄືເກົ່າເນາະ. ໂດຍ. ເອີ ມັນໄຫຼບໍ່ທັນ. ອັນນີ້ກໍບໍ່ໄຫຼຊ້ຳ ມັນບໍ່ທັນຫຍັງວະນີ້. ບໍ່ທັນ. ເຈົ້າບໍ່ເປີດໃຫຍ່ໆ ແຖວນີ້ເຈົ້າເຮັດຢູ່ເບິດເນາະ. ຢູ່. ຕົວນີ້ມັນບໍ່ທັນ ມັນເຫຼືອກ່ອນ. ເອີ ນັ້ນແຫຼະ ຂ້ອຍບອກເຈົ້າແຫຼະ ໃຫ້ເປີດພຸ້ນ ເປີດຮອດພຸ້ນ ເປີດຮອດພີ້. ເຈົ້າບໍ່ເປີດກວ້າງນີ້ ມັນຈະເປີດຕ່ຳໆ ບາດຊິນ້ຳໄຫຼບໍ່ທັນດອກ. ເອີ. ມັນເປັນດິນຊາຍແດ່ພີ່ນ້ອງເອີຍ ເຮັດຍາກເລີຍ ກໍເຮັດເຕັມທີ່ແລ້ວ. ໂອ້ ມັນຢູ່ແລ້ວບາດນີ້ເນາະ ເຂົ້ານີ້ ເຂົ້ານີ້ຢູ່ແລ້ວ ເບິດປຸຍແລ້ວເນາະ. ເອົ້າ ບາດນີ້ພີ່ນ້ອງເອີຍ ນີ້ ເພິ່ນກໍເຮັດເບິດທຸກໄຮ່ທຸກຄັນ ເບິດຄວາມສາມາດເພິ່ນວ່າເນາະ. ໂດຍ. ກໍເຮັດຄູ່ມື້ເລີຍກັບໄຮ່ນາເນາະ. ໂດຍ ຄູ່ມື້ນັ້ນແຫຼະ. ຈົນບໍ່ໄດ້ອັນນັ້ນເນາະ ໄດ້ຂາຍລະຖ່ານ. ອັນນັ້ນເນາະ ຂາຍແຕ່ເຫິງຫັ້ນແຫຼະ. ເອີ ຂາຍເບິດແລ້ວເນາະ. ໂດຍ. ບໍ່ໄດ້ລົງອັນນັ້ນບໍ່ບາດນີ້? ວ່າຊິອັນນັ້ນແຫຼະ ວ່າອອກໄປພຸ້ນແຫຼະ. ເອີ ຊິໄປເຮັດເຕົາຕໍ່ບໍ່ ຫຼືແນວໃດ? ໂດຍ ໂດຍ ຊິເຮັດຕໍ່ແຫຼະ. ເອີ ໂດຍ ໂດຍ ໂດຍ. ກໍໄປມື້ວານນີ້ບໍ່ເຫັນຂາຍ. ກໍບໍ່ເຮັດ ເຮັດໂລດ ຖ້າບໍ່ເຫັນເຮົາກໍໄດ້ເດີ ໂດຍ ເພາະເຮົາບໍ່ໄດ້ຢູ່. ໂດຍ ເພາະຢ້ານຄົນອື່ນມາວົນແຖວນັ້ນ ກໍເຮົາບໍ່ຢາກຢູ່. ໂອ້ ຄົນແຖວນັ້ນເຫັນອາຍ. ໂອ້ ບໍ່ກ້າເນາະ. ໂດຍ ໂດຍ. ນີ້ພີ່ນ້ອງເອີຍ ດິນໂພນເນາະ. ໂດຍ. ແສດງວ່ານ້ຳມັນກໍໄປດີຢູ່ເນາະ ເຊາະພີ້. ໂດຍ ພີ່ນ້ອງເອີຍ ນີ້ ໄປດີແລ້ວໂຄ້ງອອກພຸ້ນເນາະ. ໂດຍ. ຖືວ່າມື້ນີ້ກະມີຂ່າວດີຊິມາແຈ້ງເດີ. ເອົາ ຊິມາພີ້ ແນມມາພີ້. ໃສ່ລູກເຕົ້າລູກເມຍ. ໂອ້ ສາວ ແຈ້ງແຕ່ເຈົ້າກໍໄດ້ເດີ. ໂດຍ ໂດຍ. ກໍຄືວ່າ ວ່າລະກໍຊິມາຈັດການເລື່ອງ ອັນນ່າ ປຸຍໃຫ້ເດີ. ໂດຍ ໂດຍ. ກໍເລີຍຈັ່ງວ່າມາຖາມມາແລ້ວເບິດແລ້ວບໍ່ກະສອບນີ້ ພ້ອມແລ້ວບໍ່? ໂດຍ. ພ້ອມໃສ່ບໍ່? ແມ່ນວ່າມັນ ຖ້າມາເບິ່ງຮອບໜ້ານີ້ ປຸຍຂາດໄປເບິດ ຫວ່ານປຸຍລົງນີ້ ເຮັດໄດ້ລະບັດນີ້ ຈະບໍ່ໄດ້ກິນເຂົ້າໄດ໋ບັດນີ້. ໂດຍ. ຜູ້ໃຫຍ່ເພິ່ນເປັນຫ່ວງເດີ ຄືທາງແມ່ຕູ້ເດີ ຊິຊື້ປຸຍໃຫ້ລະເດີ ເພິ່ນມາແຈ້ງຂ່າວດີເດີ. ຖືວ່າມື້ອື່ນນີ້ໄປເອົາອັນແບ້ເລີຍເດີ ຢູ່ໄທໄປເອົາ ຖ້າຝົນບໍ່ຕົກ ໄປເອົາແບ້ມາລ້ຽງເລີຍ ເພາະວ່າຊື້ຮຽບຮ້ອຍແລ້ວ ແບ້ຄອກມັນກໍເຮັດຮຽບຮ້ອຍແລ້ວແມ່ນບໍ່? ໂດຍ. ວ່າເຮົາຈະເຮັດ ເອົາ ກໍມີແຕ່ວ່າຊິໄດ້ອັນ ພາເພິ່ນໄປເອົາແບ້ມື້ອື່ນເນາະ ແລ້ວກໍຊິໃຫ້ທາງອັນນ່າ ຄອບຄົວອັນ ອ້າຍໝື່ນແດ່ ແລ້ວກໍທາງອ້າຍດອນແດ່ ທາງເຈົ້າແດ່ເນາະ. ໂດຍ. ໄປເອົາ ກະດີໃຈນຳເດີ. ໂດຍ ໂດຍ ກໍດີໃຈນຳ ທາງແມ່ຕູ້. ໂດຍ. ເພິ່ນຊິໃຫ້ປຸຍເດີ. ໂດຍ. ໃຫ້ວາລະພາໄປຊື້ປຸຍມື້ອື່ນເນາະ. ໂດຍ. ຫຼືວ່າຕອນແລງກໍໄດ້ ເຈົ້າວ່າງ. ຕອນແລງກໍໄດ້. ເດີ. ໂດຍ. ອັນນີ້ກໍເປັນເນາະ ເປັນຜຸຍພີ່ນ້ອງເອີຍ. ໂດຍ. ທີ່ມາແຈ້ງ ເພິ່ນໃຫ້ມາແຈ້ງຂ່າວດີເດີ. ໂດຍ. ກະສອບໜຶ່ງພີ່ນ້ອງ ພໍບໍ່ກະສອບໜຶ່ງ? ພໍ. ເພາະວ່າເຈົ້າໃສ່ແລ້ວມັນຊິຂຽວຂຶ້ນເລີຍບາດນີ້. ໂດຍ. ຫຼືວ່າເຈົ້າເອົາມາກ່ອນກໍໄດ້. ໂດຍ. ແຕ່ບໍ່ຟ້າວໃສ່. ໂດຍ. ໃຫ້ຝົນຕົກ ເບິ່ງຝົນ ເບິ່ງຟ້າເບິ່ງຝົນກ່ອນ. ເບິ່ງຝົນແບບເວລາຊິຢຸດແດ່. ວ່າມື້ໃດມັນຢຸດແລ້ວເຮົາຈະໃສ່ ຢ່າງໜ້ອຍກໍໃສ່ຜຸຍປຶບໄປແຫຼະ. ຢາກບໍ່ໄດ້ແທ້ໆ ໃຫ້ມັນໄດ້ກິນຈັກສີ່ຫ້າມື້ ຫຼືວ່ານ້ຳຝົນຕົກແຮງມັນອັ່ງໄປ ມັນກໍຍັງໄຄ. ອັນນີ້ຖ້າຫວ່ານຜຸຍໃສ່ແລ້ວ ມັນຊະໜີເບິດພຸ້ນແຫຼະ ເຂົ້າທາງໃຕ້ພຸ້ນແຫຼະ ງາມເດ້. ໂດຍ. ຮັບຜຸຍເຕັມໆໄວ້ເນາະ. ໂດຍ. ອັນນີ້ຄືການເບິ່ງກ່ອນເດີ. ໂດຍ. ເບິ່ງສະຖານະການເບິ່ງດູພີ່ນ້ອງເອີຍ ລົມລ່ອງ. ອັນນີ້ເຂົາເອີ້ນວ່າລ່ອງມໍລະສຸມເນາະ ຖ້າເກີດວ່າທາງອັນຕ່າງປະເທດເພິ່ນເນາະ ຄືທາງປະເທດໄທເພິ່ນວ່າ ລ່ອງມໍລະສຸມນີ້ພັດຜ່ານປະເທດລາວເນາະ ແລ້ວຂຶ້ນໄປກໍ່ຕົວເປັນອັນພາຍຸຢູ່ທາງອັນອ່າວຕັງເກຍ ຢູ່ທາງຫວຽດນາມພຸ້ນເນາະ. ຕອນນີ້ພາຍຸກຳລັງກໍ່ຕົວຢູ່ ລ່ອງມໍລະສຸມນີ້ເຂົ້າໄປຫາອັນພາຍຸຫັ້ນແຫຼະນີ້. ໂດຍ. ມັນພັດອັນນ່າ ພັດກ້ອນເມກນີ້ເນາະ ພີ່ນ້ອງເອີຍ ໄຫຼທວນໆຢູ່ໄປເນາະ ແລ້ວເຂົ້າໄປອັນລວມຕົວກັນຢູ່ພຸ້ນ ອັນນ່າ ກໍ່ເກີດເປັນຝົນຕົກລົງມາຄືເກົ່ານີ້ ຍັງຊິມີຝົນນີ້. ໂດຍ. ເນາະ ເວລາກໍຍັງຊິໄດ້ອັນກັບໄປບ້ານຄືເກົ່າຢູ່ພີ່ນ້ອງເອີຍ. ໂດຍ. ເນາະ ກໍຖືວ່າມື້ນີ້ກໍໄດ້ລິ້ວເຂົ້າມາຫາເພິ່ນພີ່ນ້ອງເອີຍ ເພື່ອຈະໃຫ້ເພິ່ນອັນນ່າ ໄດ້ຜຸຍໄວໆເນາະ. ໂດຍ. ແຕ່ກໍຟັງເບິ່ງສະຖານະການອັນນ່າກ່ອນພີ່ນ້ອງເອີຍ ເຂົ້າເພິ່ນກໍເລີ່ມເຫຼືອງເບິດແລ້ວເນາະ. ໂດຍ. ມັນເບິດຜຸຍແລ້ວບາດນີ້. ເອົ້າ ສູ້ໆເດີພໍ່ລູກຫ້າ. ໂດຍ ໂດຍ ໂດຍ. ເມື່ອຍຢູ່ບໍ່ເຮັດອັນນີ້ ຄັນໄຮ່ຄັນນານີ້? ມື້ນີ້ແຫຼະເຮົາພັກ. ຫາກໍພັກມື້ນີ້ເນາະ. ໂດຍ. ເບິ່ງພີ່ນ້ອງເອີຍ ເພິ່ນເຮັດສອງຄັນ ມັນຈະບັກໃຫຍ່ນະ. ອັນນັ້ນໄປເອົາຂົນດິນມາໃສ່ບໍ່ ຫຼືວ່າແນວໃດນີ້? ໂຕນັ້ນບໍ່? ໂຕນີ້. ນີ້ດິນມັນທາງນີ້. ໂອ້ ບໍ່ມີປະໂຫຍດ. ໂດຍ ໂດຍ. ຝົນຕົກມາແຮງໆ ມັນກໍເຈື່ອນຄືເກົ່າ. ເຈື່ອນນັ້ນແຫຼະ. ເຈົ້າເຮັດບໍ່ຖືກຫ້ອມແລ້ວ. ໂດຍ ໂດຍ. ຖ້າເຈົ້າເຮັດຫ້ອມຖືກແທ້ນີ້ ເຮັດຫ້ອມໂຕນີ້ຄືຂ້ອຍເວົ້າ ເວັ້ນນ້ຳນີ້ແລ້ວເລີຍ. ໂດຍ ໂດຍ. ຖ້າວ່ານ້ຳລຸລົງມາໃສ່ກໍບໍ່ມີປະໂຫຍດຄືເກົ່າ. ໂດຍ ໂດຍ. ຫາກນ້ຳມີແມ່ນບໍ່? ໂດຍ. ນີ້ແຫຼະ ເວລາຊິໃສ່ຜຸຍແຫຼະ ໄດ້ເວລາແຫຼະຈັກໜ້ອຍນີ້ ຫຼືວ່າເບິ່ງເຂົ້ານີ້ກຳລັງອັນນ່າ ເຫຼືອງວ່າຊິ ມັນບໍ່ຫຼາຍປານໃດຢູ່ນີ້ກໍ ອອກນີ້ເບິ່ງນີ້ກໍອັນນັ້ນແຫຼະ ບໍ່ຂາດ ຝົນຕົກແຮງ. ເຈົ້າໃສ່ຜຸຍແຫຼະ ມື້ນັ້ນ ບໍ່ໃຫ້ນ້ຳຜ່ານເລີຍເດີນີ້. ໂດຍ ໂດຍ. ໃຫ້ນ້ຳມັນຢູ່ ຄັນໄຫຼຈັ່ງຊີ້ກໍບໍ່ມີປະໂຫຍດໄດ໋ນີ້. ໂດຍ ໂດຍ. ອັດໄວ້ເລີຍ ແລ້ວກໍໄປອັດຄັນໄຮ່ໃຫຍ່ຂອງເຂົາຫາໄວ້ໂລດ. ໂດຍ. ໄປໃສ່ຄືກັນໂຕນັ້ນຫາ ໃຫ້ມັນອອກຂ້າງພີ້. ໂດຍ. ຖ້າເວລາໃສ່ຜຸຍ ຈະໄປເປັ່ງນ້ຳຖິ້ມຈັ່ງຊີ້ກໍເບິດເລີຍແຫຼະຜຸຍນີ້. ແມ່ນລະ. ນີ້ ອັດໄວ້ວ່າຊີ້ນີ້. ແຕ່ຊິເອົາທໍ່ອັນນັ້ນໃສ່ໃຫ້ມັນໄຫຼ. ຄັນນີ້ເຈົ້າກໍໄປອັດຫັ້ນນະ ໃຫ້ມັນມີນ້ຳນີ້. ເອົາ ພີ່ນ້ອງເອີຍ ກໍໄດ້ເຂົ້າມາອັບເດດເພິ່ນ ຫຼືວ່າຈັກໜ້ອຍເດີ ອອກໄປເອົາຜຸຍກໍໄດ້ເດີ. ໂດຍ. ພີ່ນ້ອງເອີຍ ເຮົາລະຊິພາເພິ່ນໄປເອົາຜຸຍຄລິບຕໍ່ໄປເນາະ. ໂອເຄ ພີ່ນ້ອງເອີຍ ເຮົາລະກໍຊິໄດ້ຈົບຄລິບກ່ອນ ພີ່ນ້ອງເອີຍ. ບາດນີ້ ປ້າໂທ້ ເຊາະແຮງອີ່ຫຼີອັນນີ້ເນາະ. ໂອ້ຍ ຍັງຊິຖົມ. ໂອ້ ພີ່ນ້ອງເອີຍ ໄປ ໂພນນີ້ແຫຼະຊິຖົມໃຫ້ເຂົາ. ໄປແປວໃດກໍໝຸ່ນໄປແປວນັ້ນ ນ້ຳອັນນີ້. ນ້ຳເຕັມໝົດເລີຍ. ໄຄແນ່ວ່າມັນມີບໍ່ລະບາຍບ່ອນນີ້. ແຕ່ວ່າອັນນັ້ນກໍຈຸດລົ້ນຮອດຄັນ. ຄຳບໍ່ລະບາຍອອກ ໂຕນີ້ມັນຊິຜ່າກາງມາເລີຍພີ່ນ້ອງເນາະ. ໂດຍ. ແຕ່ວ່າຢ່າລືມເດີ ເຮັດຕ້ອນເດີ. ໂດຍ ໂດຍ. ຫຼືວ່າມີ ເອົາຜ້າແຍງກໍໄດ້ນີ້ ແຍງ. ໂດຍ ໂດຍ ໂດຍ. ເຮົາເຮັດດີໆ ແລ້ວກໍ ໂດຍ ເຮັດປາກໂຕ່ງໄວ້ ແລ້ວກໍນ້ຳມັນໄຫຼລົງອັນ ໂດຍ ອັນນ່າ ປາກໂຕ່ງເຮົາຫາປາຫັ້ນນະ. ໂດຍ. ຊິໄດ້ກິນປາຕະຫຼອດໄດ໋ນີ້. ໂດຍ ໂດຍ. ມັນແຕ່ໃສຫາໃສນັ້ນ ອັນນ່າ ບ່ອນປາມັນຢູ່ນີ້? ກໍມັນຢາກຄ້າງຢູ່ ມີແຕ່ໄຮ່ພວກນີ້ແຫຼະ. ແຕ່ເຂົາ ຫານາເຂົາບໍ່ມີບໍ່ປາ? ມີຄືກັນ ຫາກມັນລົງມາຄ້າງຢູ່ນີ້. ແລ້ວບັດນີ້ນາເທິງພຸ້ນກໍມາຄືກັນບໍ່? ໂດຍ ມາ ທາງພຸ້ນເນາະ. ໂດຍ. ສະແດງວ່າປາ ເຈົ້າກໍຊິໄດ້ປາ ຊິໄດ້ປາແດກປາຫຍັງນີ້ເຮັດຕອນເດີ. ໂດຍ. ເອົາ ເອົາ. ຕອນຊິກ່ຽວເຂົ້າປາຊີນີ້ຫຼາຍຢູ່. ແຖວໄຮ່ນາເຂົາກໍບໍ່ມີ ມັນຊິຂຶ້ນຢູ່ມາພີ້. ແລ້ວຊິເຮັດແບບໃດບັດນີ້ ຕອນ ເຄີຍເຮັດຢູ່ບໍ່? ກໍເຄີຍເຮັດຢູ່ ໃສ່ແຍງນີ້ແຫຼະ. ເອົາ ເອົາ ເຮັດແນວໃດກໍໄດ້. ໂດຍ. ແນວມັນຊິໄດ້ກິນເດີ. ໂດຍ ໂດຍ. ໂອເຄ ພີ່ນ້ອງເອີຍ ບ່າວຫຼ້າກໍມາແຈ້ງຂ່າວດີເພິ່ນຮຽບຮ້ອຍແລ້ວມື້ນີ້ ພີ່ນ້ອງເອີຍ. ຄລິບຕໍ່ໄປກໍຊິພາເພິ່ນໄປຊື້ປຸ໋ຍກ່ອນເນາະ. ອັນນີ້ກໍເປັນຈຸດປະສົງຂອງທາງຜູ້ໃຫຍ່ເພິ່ນເນາະ ທີ່ຄອຍເປັນຫ່ວງເປັນໃຍເນາະ. ໂດຍ ທາງແມ່ຕູ້ເດີ. ໂດຍ. ເອົ້າ ກະມີຫຍັງຊິບອກເພິ່ນບໍ່? ດີໃຈຢູ່ບໍ່ຊະ? ໂດຍ ດີໃຈ. ດີໃຈແຫຼະ ຂອບບຸນຂອບຄຸນເພິ່ນແດ່. ເອົາ. ຂອບຄຸນຫຼາຍໆເດີແມ່ຕູ້ເດີ. ໂດຍ. ກະຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ໂດຍ. ໃຫ້ອາຍຸໝັ້ນຂວັນຍືນ. ສາທຸເນາະ. ໂດຍ. ທີ່ເຈັບເປັນເອັນອຸ່ນຢູ່ກໍຂໍໃຫ້ຫາຍໄວ ໆ ຫາຍໄວ ໆເນາະ. ຂໍໃຫ້ເພິ່ນຢູ່ດີມີແຮງເນາະ. ໃຫ້ຢູ່ດີມີແຮງ. ບຸນຄ້ຳນຳສູ່ເດີ ທາງແມ່ຕູ້ເນາະ. ທາງແມ່ຕູ້ເພິ່ນກໍບໍ່ໄດ້ຊ່ອຍຕັ້ງແຕ່ພໍ່ລູກຫ້າເນາະ. ໂດຍ. ເພິ່ນກໍຄອຍສະໜັບສະໜູນຊ່ອຍ ຖືວ່າຄອຍຊ່ອຍເຫຼືອວ່າຊັ້ນຊະ ທາງຄອບຄົວ ໂດຍ ບ່າວຫຼ້າເຊັ່ນກັນ ພີ່ນ້ອງເອີຍເນາະ. ເພິ່ນກໍໃຫ້ຄ່າຢູ່ຄ່າກິນ ພີ່ນ້ອງເອີຍ ອາໄສຍອດວິວຢູທູບ ພີ່ນ້ອງເອີຍ. ບາງມື້ກໍໄດ້ລົງຄລິບ ບາງມື້ກໍບໍ່ໄດ້ລົງຄລິບ ເພາະວ່າມັນບໍ່ສະດວກສະບາຍໃນການລົງຄລິບເນາະ. ຝົນຕົກນ້ຳຖ້ວມ ຄືເດືອນນີ້ກະຮອດບໍ່ເຖິງ 100 ພີ່ນ້ອງເອີຍ ຍອດວິວບໍ່ມີ ພີ່ນ້ອງເອີຍ. ຖ້າບໍ່ມີເພິ່ນເນາະ ຖ້າບໍ່ມີຜູ້ໃຫຍ່ໃຈດີຄອຍຊ່ອຍຄ່ານ້ຳມູກນ້ຳມັນເນາະ ຄ່າຢູ່ຄ່າກິນມາ ບ່າວຫຼ້າກະຄືຊິບໍ່ມີໂອກາດໄດ້ມາຊ່ອຍເຫຼືອຄົນເນາະ ຄືຊິບໍ່ມີໂອກາດມາຊ່ອຍເຫຼືອເຈົ້າຫັ້ນແຫຼະ. ໂດຍ. ເນາະ ຫຼາຍໆຄົນທີ່ກໍຍັງລໍຄວາມຊ່ວຍເຫຼືອຢູ່ ພີ່ນ້ອງເອີຍ. ອັນນີ້ກະເຮັດໄປເນາະ ຈິດອາສາ ພີ່ນ້ອງເອີຍ ອາສາເນາະ ນັກບຸນຕົ້ນທຶນຊາວບ້ານກໍວ່າແມ່ນເນາະ ຕົ້ນທຶນຜູ້ໃຫຍ່ເພິ່ນ ພີ່ນ້ອງເອີຍ. ຖ້າບໍ່ມີເພິ່ນມາໃນມື້ນີ້ເນາະ ບ່າວຫຼ້າກະຄືຊິບໍ່ມີຫຍັງ ເວົ້າງ່າຍໆຊະ ເພາະວ່າຢູທູບຊຸມື້ນີ້ມັນກະບໍ່ມີຍອດວິວວ່າຊັ້ນຊະ. ໂດຍ. ບໍ່ມີຄົນເບິ່ງຄລິບ ພີ່ນ້ອງເອີຍເນາະ. ທາງບ່າວຫຼ້າກະຈັກຊິເຮັດຈັ່ງໃດ ພີ່ນ້ອງເອີຍ ກະເທີນວ່າໄດ້ເຮັດ ແລ້ວກະມັນບໍ່ມີແນວຊິເຮັດວ່າຊັ້ນຊະ ກະເທີນວ່າໄດ້ເຮັດ ກະເລີຍນີ້ແຫຼະ ສູ້ໄປເລື້ອຍໆ ອາໄສແຕ່ຜູ້ໃຫຍ່ ພີ່ນ້ອງເອີຍ. ຖ້າບໍ່ມີຜູ້ໃຫຍ່ຄືເວົ້າຫັ້ນແຫຼະ ພີ່ນ້ອງເອີຍ ບ່າວຫຼ້າກະຢູ່ບໍ່ໄດ້ ພີ່ນ້ອງເອີຍ. ກະຄົງຊິເລີກເປັນສາຍບຸນຕໍ່ໄປ ກະຖ້າບໍ່ມີຜູ້ສະໜັບສະໜູນເຂົ້າມາ ຈັກຊິເຮັດຈັ່ງໃດລະ ພີ່ນ້ອງເອີຍເນາະ. ໂດຍ. ມັນກະໃຊ້ທຶນຫຼາຍຊີ້ແຫຼະເດີ. ໂດຍ. ບາງເທື່ອກະເຂົ້າມາຢ້ຽມຢາມເຈົ້າ. ໂດຍ ໂດຍ. ກະບໍ່ມີຫຍັງເຂົ້າມາເນາະ ກະ ໂດຍ. ນານໆທີກະບໍ່ເປັນຫຍັງເນາະ. ໂດຍ ໂດຍ. ເພິ່ນໃຫ້ຈັ່ງໄດ້ເດີ. ໂດຍ ໂດຍ. ເຊັ່ນກັນເນາະ ບ່າວຫຼ້າກະ ເວົ້າງ່າຍໆຊະ ຊິຈົກເງິນອອກມາຊື້ ມາຝາກມາຕ້ອນເຈົ້ານີ້ກະຍັງບໍ່ມີ ເວົ້າງ່າຍໆຊະ. ໂດຍ ໂດຍ. ສັກຫຼັງວິນໜ້າ ສັກໜ້າວິນຫຼັງເນາະ. ໂດຍ. ຈັກຈັ່ງວ່າຈັ່ງໃດ ພີ່ນ້ອງເອີຍ ບາດນີ້ເນາະ. ເອົາ ໂອເຄເດີ. ໂດຍ ໂດຍ. ບ່າວຫຼ້າຊິໄດ້ຂໍຕົວກ່ອນ ພີ່ນ້ອງເອີຍ. ໂດຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ ພີ່ນ້ອງເນາະ. ໂອເຄ ພໍ້ກັນໃໝ່ເນາະ. ສະບາຍດີ. ສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ ບາຍບາຍ.